ສະບາຍດີ, ຄລິບນີ້ກໍຈະພາພີ່ພານ້ອງພາ FC ມາແກງຍອດດອກແຄອ່ອນ ແລ້ວກະໃບດອກແຄອ່ອນໃສ່ປາຍ່າງແຊບໆ ໜຶ່ງກິນເຂົ້າເຊົ້ານຳກັນເນາະ. ກ່ອນອື່ນໝົດກໍຝາກກົດຕິດຕາມ, ກົດໄລ, ກົດແຊ ເປັນກຳລັງໃຈໃຫ້ກັນເດີ. ອັນດັບແລກເລີຍ ເຮົາກໍມາເກັບເອົາດອກມັນເນາະທຸກຄົນ. ດອກມັນກຳລັງປົ່ງເລີຍ ເພາະວ່າເຮົາຫົດນ້ຳທຸກມື້ທຸກມື້ ຄ່ອນຂ້າງມາງາມຫຼາຍ. ຍອດກໍກຳລັງປົ່ງອ່ອນເນາະ. ຂ້ອຍກໍຈະເກັບເອົາແຕ່ໂຕຢູ່ຕ່ຳເນາະ, ໂຕທີ່ວ່າຍື່ຮອດ, ໂຕໃດຍື່ບໍ່ຮອດກໍຊິຈຸເອົາແບບນີ້ແຫຼະເນາະ, ແຂ້ວຄາບແຂ້ວດຶງເອົາໂລດ. ອັນໃດເຮັດໄດ້ກໍເຮັດໄປເນາະ. ເອົາວິທີໃດໄດ້ກໍວິທີນັ້ນເນາະ, ບໍ່ມີໄມ້ຊາວແມ່ນແດ່, ຄັນມີໄມ້ແມ່ນໄມ້ເກາະເອົາກໍຄືຊິງ່າຍເນາະທຸກຄົນເນາະ. ຫຼັງຈາກເກັບໄດ້ດອກໄດ້ຍອດມາພຽງພໍແລ້ວ ກໍຊິມາຫັກເອົາຫົວສີໄຄໄປໃສ່ແກງ ຊຶ່ງຫົວສີໄຄຫອມໆໜຶ່ງເນາະ ເປັນສະໝຸນໄພພື້ນບ້ານຂອງເຮົານັ້ນເອງ. ຕອນນີ້ເຮົາກໍເກັບໄດ້ພຽງພໍແລ້ວເນາະ ເພາະວ່າກິນຜູ້ດຽວກໍຊິບໍ່ເອົາຫຼາຍປານໃດ, ເອົາປະໄວ້ກິນຄາບໃໝ່ແດ່ເນາະ. ກໍຊິໄດ້ປະມານນີ້ທຸກຄົນ, ງາມໆເລີຍ. ດອກກໍກຳລັງຈຸ່ມພໍດີງາມເນາະ, ໃບກໍກຳລັງປົ່ງອ່ອນໆ, ແກງໃສ່ປາຍ່າງ ຫຼືວ່າປາແຫ້ງນີ້ຖືວ່າເຂົ້າກັນສຸດໆເລີຍ. ມີໃຜເຄີຍກິນ ຫຼືວ່າມັກຄືຂ້ອຍແດ່ ຄອມເມັນມາບອກກັນແດ່ເດີ. ເຮັດວິທີໃດກິນໄດ້ແດ່ເນາະ. ສ່ວນຂ້ອຍກໍມີແຕ່ແກງ ແລ້ວກໍມາລວກກັບແຈ່ວ. ຍັງບໍ່ໄດ້ເຮັດເມນູອື່ນກິນເທື່ອ. ຫຼັງຈາກນັ້ນເຮົາກໍຈະມາລ້າງທຳຄວາມສະອາດເນາະ. ສັງເກດເບິ່ງດອກ ມີແຕ່ດອກຈຸ່ມໆເນາະ, ກຳລັງດອກພໍດີແຊບເລີຍຊ່ຳນີ້ເນາະ, ຫອມຫວານດີ. ຍອດໃບອ່ອນກໍຄືກັນເນາະ. ແລ້ວກໍຈະມາຕັ້ງໝໍ້ຂຶ້ນເລີຍທຸກຄົນເນາະ. ເຄື່ອງປຸງກໍບໍ່ມີຫຍັງຫຼາຍ, ເອົາຂີງໃສ່ ເກືອ ແປ້ງນົວໃສ່. ໝາກເຜັດກໍຈະບໍ່ໃສ່ເນາະ ເພາະວ່າຫາກະດີຖອກທ້ອງເນາະ, ຍັງກິນເຜັດບໍ່ໄດ້. ກໍຊິໃສ່ປະມານນີ້ກ່ອນ. ໃສ່ຂີງ ແລ້ວກໍຫົວສີໄຄ ຊ່ຳນີ້ກໍພຽງພໍເນາະ. ເກືອ ແປ້ງນົວໃສ່ ແກງແບບທຳມະຊາດບ້ານໆເຮົາເລີຍເນາະ. ເຂົ້ານອກເຂົ້າໜໍ່ກໍຈະບໍ່ໃສ່ເດີ. ຫຼັງຈາກນ້ຳຟົດແລ້ວກໍຊິມາເອົາດອກມັນລົງກ່ອນເນາະ, ແລ້ວກໍຕາມດ້ວຍປາຍ່າງ ໃສ່ໂຕໜຶ່ງ ເພາະກິນຜູ້ດຽວເນາະ. ແລ້ວກໍຈະເອົາຍອດມັນໃສ່ທຸກຄົນເນາະ, ແລ້ວກໍເອົາຝາປົກໄວ້. ກໍຊິມີປະມານນີ້ແຫຼະເນາະ, ລໍຖ້າໃຫ້ມັນສຸກແລ້ວກໍມາຕັກກິນເລີຍ. ລະຫວ່າງນີ້ເຮົາກໍຊິມາເປີດປະຕູປ່ອງຢ້ຽມເຮົາເນາະ ແບບອັດຕະໂນມື, ຊົມວິວທົ່ງນາ, ລໍຖ້າໝໍ້ແກງຜັກເຮົາສຸກເນາະ. ພາບມຸມນີ້ເປັນມຸມທີ່ຂ້ອຍມັກຫຼາຍ, ໝົດເຮືອນນີ້ຂ້ອຍມັກແຕ່ມຸມນີ້ມຸມດຽວເນາະ, ກໍຄືເຮືອນຄົວ. ມາດັງໄຟໜຶ້ງເຂົ້າ ແລ້ວກໍແຍງເບິ່ງທົ່ງນາໄປເນາະ, ຊ່ວງທີ່ວ່າເຂົ້າກຳລັງສຸກເຫຼືອງແຮງງາມເນາະ, ລົມພັດມາວ່ອງໆເຢັນໆເນາະທຸກຄົນ. ຖືວ່າຢຽວຢາຈິດໃຈໄດ້ດີເນາະ. ຕອນນີ້ໝໍ້ແກງເຮົາກະສຸກເປັນທີ່ຮຽບຮ້ອຍເນາະ, ມາຊີມເບິ່ງ. ອ້າວ ຈາງເກືອໜ້ອຍໜຶ່ງ, ແຕ່ຂ້ອຍຄ່ອນຂ້າງວ່າກິນຈາງເດີທຸກຄົນເນາະ, ເມື່ອກີ້ໃສ່ໜ້ອຍດຽວ ກໍເລີຍໄດ້ມາຕື່ມເກືອໃສ່. ຊີມໄດ້ທີ່ແລ້ວກະເນາະ ມາປົງເລີຍ. ກະຊິໄດ້ປະມານນີ້ເນາະທຸກຄົນເນາະ, ແກງຜັກທຳມະຊາດໃສ່ປາຍ່າງຂອງເຮົາກະສຸກເປັນທີ່ຮຽບຮ້ອຍ. ໄປກິນນຳກັນເດີ. ມາເດີ ມາກິນເຂົ້າເຊົ້ານຳກັນເນາະ. ເຊົ້າກໍບໍ່ເຊົ້າປານໃດແລ້ວ, ຕອນນີ້ກໍ 8 ໂມງເຄິ່ງ 9 ໂມງແລ້ວທຸກຄົນເນາະ. ແກງປາຍ່າງໃສ່ຜັກດອກແຄ ແລ້ວກໍໃບດອກແຄອ່ອນເນາະ. ມາເດີ ກິນນຳກັນເດີ. ຫອມໆແຊບໆເລີຍ, ຫອມໃບສີໄຄ ຫອມຜັກອີ່ຕູ່ເນາະ, ຫອມປາຍ່າງ, ທຸກສິ່ງທຸກຢ່າງລົງໂຕເລີຍ. ຂອງກິນຂຶ້ນກັບຜູ້ມັກເພິ່ນວ່າເນາະ, ຜູ້ບໍ່ມັກເພິ່ນກໍວ່າບໍ່ແຊບ, ແຕ່ເຮົາພັດມັກແບບນີ້ເນາະ, ອາຫານບ້ານໆ ພື້ນບ້ານພື້ນເມືອງເຮົາ, ລວກຜັກຈ້ຳແຈ່ວບໍເນາະ, ແກງຜັກ ແກງປາ ແບບນີ້ ສົດນ້ຳຮ້ອນໆ ຖືວ່າ ໂອ້ຍ ກິນກັບເຂົ້ານີ້ຖືວ່າແລ້ວເນາະ, ມີຕຳບັກຫຸ່ງໃສ່ແຮງຄັກເນາະ, ແກງໜໍ່ແກງນາງ ຊຸບຜັກຊຸບເອີຍໄປເນາະ, ແຊບຫຼາຍເດີທຸກຄົນ. ມາເດີ ກິນນຳກັນເດີ. ຝາກຕິດຕາມ ກົດໄລ ກົດແຊ ກົດໃຈໃຫ້ກັນເດີ.